ເປັນໜຸ່ມເປັນສາວ ກ່ອນເຖິງຄາວທີ່ຈະແຕ່ງງານ ຄົງຮັກກັນມາຕັ້ງນານ ສາບານກັນຕັ້ງຫຼາຍທີ ຈຶ່ງຕັດສິນໃຈແຕ່ງກັນໄປຕາມປະເພນີ ເຮົາຂໍອວຍພອນເຕັມທີ່ ວິວາຢ່າໄດ້ໝຸ່ນໝອງ ຂໍໃຫ້ມີຄຳ ມີເງິນເປັນໝື່ນເປັນລ້ານ ຊີວິດຫຼັງການແຕ່ງງານ ຈົ່ງສຸກສັນດ້ວຍກັນທັງສອງ ຂໍໃຫ້ເຮືອງລິດ ກຽດສະຖິດໃນແຜ່ນດິນທອງ ໂອຍໄພຢ່າໄດ້ມາຕ້ອງ ຂອງຄວາມຮັກໃຫ້ຈີລັງ ຜົວທຳຕົວເໝືອນຊ້າງເທົ່ານາ ເມຍຮັກຄືຜູ້ຕາມມາ ສົມມຸດວ່າເປັນຊ້າງເທົ່າຫຼັງ ຊ່ວຍກັນທຳມາຫາກິນເປັນຖິ່ນເປັນຖານ ສອງແນວຄິດຢ່າເຫີນຫ່າງ ມີຫຍັງມີຫຍັງຄ່ອຍໆເວົ້າກັນ ຂໍໃຫ້ທັງສອງເປັນທອງແຜ່ນດຽວເລື້ອຍໄປ ຄອງຮັກດ້ວຍຄວາມແຈ່ມໃສ ເລື້ອຍໄປຊົ່ວກາລະນານ ຖືເທົ່າຍອດທອງ ຕະບອງຍອດເພັດດ້ວຍກັນ ຮັກດຽວໃຈດຽວເທົ່ານັ້ນ ສະຫວັນຈຶ່ງເມດຕາປານີ. ນາງງາມທັງຫຼາຍ. ຜົວທຳຕົວເໝືອນຊ້າງເທົ່ານາ ເມຍຮັກຄືຜູ້ຕາມມາ ສົມມຸດວ່າເປັນຊ້າງເທົ່າຫຼັງ ຊ່ວຍກັນທຳມາຫາກິນເປັນຖິ່ນເປັນຖານ ສອງແນວຄິດຢ່າເຫີນຫ່າງ ມີຫຍັງມີຫຍັງຄ່ອຍໆເວົ້າກັນ ຂໍໃຫ້ທັງສອງເປັນທອງແຜ່ນດຽວເລື້ອຍໄປ ຄອງຮັກດ້ວຍຄວາມແຈ່ມໃສ ເລື້ອຍໄປຊົ່ວກາລະນານ ຖືເທົ່າຍອດທອງ ຕະບອງຍອດເພັດດ້ວຍກັນ ຮັກດຽວໃຈດຽວເທົ່ານັ້ນ ສະຫວັນຈຶ່ງເມດຕາປານີ. ກ່ອນອື່ນໝົດຂໍຮຽນການນຳພັກລັດທີ່ຮັກແພງ ແລະ ນັບຖືຢ່າງສູງ, ແຂກທີ່ມີກຽດ, ຍາດມິດສະຫາຍ, ພີ່ນ້ອງທັງໃກ້ ແລະ ໄກ, ທັງຍິງທັງຊາຍ ທີ່ຮັກແພງ ແລະ ນັບຖື. ຂ້າພະເຈົ້າແນະນຳຕາງໜ້າໃຫ້ຄູ່ສົມລົດ ແລະ ເຈົ້າພາບທັງສອງຝ່າຍ, ຝ່າຍຍິງຝ່າຍຊາຍ. ກ່ອນອື່ນໝົດກໍຂໍສະແດງຄວາມຂອບໃຈມາຍັງບັນດາທ່ານທີ່ໄດ້ເສຍສະຫຼະເວລາອັນມີ ຄຸນຄ່າ ເຂົ້າມາຮ່ວມໃນງານສິລິມົງຄຸນ ຄືງານວິວາຂອງລູກຫຼານຂອງພວກຂ້າພະເຈົ້າໃນມື້ນີ້. ການມີໜ້າຂອງພວກທ່ານທີ່ມາຮ່ວມໃນງານໃນມື້ນີ້ ພວກຂ້າພະເຈົ້າກໍຖືເປັນກຽດຢ່າງຍິ່ງສຳລັບຄອບຄົວຂອງພວກຂ້າພະເຈົ້າທັງສອງຝ່າຍ. ໃນວາລະໂອກາດນີ້ ອີກເທື່ອໜຶ່ງຂໍຂອບໃຈຢ່າງລົ້ນເຫຼືອມາຍັງບັນດາທ່ານທີ່ໄດ້ມາຮ່ວມໃນງານມະຫາມົງຄຸນວິວາສົມລົດຂອງລູກຫຼານຂອງພວກຂ້າພະເຈົ້າໃນມື້ນີ້ນີ້. ມື້ນີ້ພວກຂ້າພະເຈົ້າກໍມີພາເຂົ້າເລັກໆນ້ອຍໆ ຂໍເຊີນທ່ານຮັບປະທານອາຫານ ຂໍເຊີນຮ່ວມມ່ວນຊື່ນນຳກັນຈົນຕະຫຼອດຕົ້ນຮອດປາຍ ແລະ ຮອດນີ້ຂ້າພະເຈົ້າຕາງໜ້າໃຫ້ແກ່ບັນດາແຂກທັງໝົດທີ່ມີໜ້າໃນມື້ນີ້ນີ້ ຂໍອວຍພອນຊົມເຊີຍໃຫ້ແກ່ຄູ່ສົມລົດໃນມື້ນີ້ນີ້ ແລະ ຂໍເຊີນບັນດາທ່ານຍົກຈອກໃຫ້ແກ່ຄູ່ສົມລົດໃນມື້ນີ້. ຂໍເຊີນ. ແຕ່ຮຽນເຊີນທ່ານຍົກຈອກ ແລ້ວກໍພ້ອມກັນດື່ມ ເພື່ອເປັນການອວຍພອນໃຫ້ກັບເຈົ້າບ່າວເຈົ້າສາວ ເພື່ອຄວາມສຸກສົມຫວັງ ເພື່ອມິດຕະພາບ ເພື່ອສຸຂະພາບເນາະ. ມື້ນີ້ ໂອ້ຍ ເຈົ້າພາບຂອງເຮົາດ້ວຍຄວາມປຶ້ມປີຕິຍິນດີ ທີ່ເຫັນໄດ້ພີ່ໆນ້ອງໆຂອງເຮົາໄດ້ໃຫ້ຄວາມອົບອຸ່ນ ແລະກະດ້ວຍຄວາມຍິນດີທີ່ໄດ້ຕ້ອນຮັບບັນດາທ່ານແຂກທີ່ມີກຽດທຸກໆທ່ານ. ຂໍສະແດງຄວາມຂອບອົກຂອບໃຈທ່ານ ທັນສະໄໝ ກົມມະສິດ ໃນນາມຕາງໜ້າເຈົ້າພາບພວກເຮົາທັງສອງກ້ຳສອງຝ່າຍ ທີ່ໄດ້ສະແດງຄວາມຍິນດີຕ້ອນຮັບ ແລະກະສະແດງຄວາມຮູ້ບຸນຄຸນບັນດາທ່ານແຂກທີ່ມີກຽດທຸກໆທ່ານ ທີ່ໄດ້ສະຫຼະເວລາອັນມີຄຸນຄ່າມາຮ່ວມເປັນສັກຂີພະຍານໃຫ້ກັບລູກຫຼານພວກເຮົາ. ສະນັ້ນແຫຼະ ໃນນາມເຈົ້າພາບພວກເຮົາອີກເທື່ອໜຶ່ງ ເພິ່ນວ່າເນາະ ເພື່ອສະແດງເຖິງຄວາມຂອບອົກຂອບໃຈ ແລະກະເບິ່ງຄວາມຮູ້ບຸນຄຸນບັນດາທ່ານແຂກທີ່ມີກຽດທຸກໆທ່ານ ກະບໍ່ມີສິ່ງອື່ນໃດອີກຕື່ມເນາະ ກໍມີແຕ່ໄດ້ສັນຫາກະກຽມພາເຂົ້າສາມັກຄີອາຫານທີ່ແຊບໆ ຕ້ອນຮັບບັນດາທ່ານແຂກທີ່ມີກຽດທຸກທ່ານ. ສະນັ້ນອີກເທື່ອໜຶ່ງກະຂໍຮຽນເຊີນທ່ານຮັບປະທານອາຫານເນາະ ຄຽງຄູ່ກັບສຽງເພງ ສຽງດົນຕີຂອງເຮົາ ເພື່ອສ້າງສັນບັນຍາກາດ ຂັບກ່ອມອາລົມ ແລະກະເອີ້ນວ່າຍ່ອຍອາຫານກັນໄປນຳ. ກໍຂໍເຊີນ.